ຄູອາຈານທີ່ເຂົ້າຮ່ວມໃນພິທີມື້ນີ້ເນາະ. ຊັ້ນຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ຮັບເຊີນຈາກໂຮງຮຽນ ມຊ ນາປາ ເພື່ອໃຫ້ເຂົ້າຮ່ວມພິທີການແຂ່ງຂັນທາງດ້ານກິລາ ແລະ ສິລະປະວັນນະຄະດີຢູ່ພາຍໃນໂຮງຮຽນ. ຊັ້ນຂ້າພະເຈົ້າໄດ້ຮັບອະນຸຍາດຈາກທາງຄະນະພັກ ກໍຄືຄະນະຫ້ອງການສຶກສາທິການ ແລະ ກິລາເມືອງ ເພື່ອເຂົ້າຮ່ວມພິທີດັ່ງກ່າວ. ຊັ້ນຂ້າພະເຈົ້າໄດ້ເຂົ້າຮ່ວມພິທີນີ້ ຮູ້ສຶກວ່າພາກພູມໃຈທີ່ເຫັນທາງຄະນະພັກ ກໍຄືຄະນະໂຮງຮຽນ ພ້ອມດ້ວຍຄູອາຈານຢູ່ໃນ ມຊ ນາປາຂອງພວກເຮົາ ບວກສົມທົບໃສ່ກັບນັກສຶກສາທີ່ລົງມາຝຶກຫັດຢູ່ໃນ ມຊ ນາປາຂອງພວກເຮົານີ້ເປັນຈຳນວນ 20 ນ້ອງເນາະ, ແຕ່ວ່າຖືກຖອນຕົວໄປນ້ອງໜຶ່ງ ຍັງເຫຼືອແຕ່ 19 ນ້ອງ. ສະນັ້ນ ຜ່ານການຝຶກຊ້ອມ ແລະກະການຫັດແອບ ແລະ ການແຂ່ງຂັນກິລາປະເພດສິລະປະວັນນະຄະດີ, ກິລາບານເຕະ ບານສົ່ງ ແລະ ຢູ່ນີ້ຖືວ່າເຮົາຍັງບໍ່ທັນມີກະຕໍ້ຫວາຍເນາະ ແລະກະກິລາເປຕັງ. ສະນັ້ນ ອີກເທື່ອໜຶ່ງ ຂ້າພະເຈົ້າໃນນາມການນຳເມືອງ ຂໍຊົມເຊີຍຕໍ່ກັບຜົນງານຂອງຄູອາຈານ, ຜົນງານຂອງຄູຝຶກຫັດ, ຜົນງານຂອງນ້ອງນ້ອຍນັກຮຽນ ທົ່ວໂຮງຮຽນ ມຊ ນາປານີ້ ໃນໜ້າທີ່ນີ້ ຂໍຊົມເຊີຍເນາະ. ຊັ້ນອີກເທື່ອໜຶ່ງ ໃນນາມການນຳຂອງເມືອງ ຂໍຂອບໃຈມາຍັງທາງອຳນວຍການໂຮງຮຽນ ກໍຄືຄະນະພັກ ຄະນະໂຮງຮຽນ ພ້ອມດ້ວຍຄູອາຈານ ຄູຝຶກຫັດ ທີ່ເຂົ້າໃຈຕໍ່ກັບແນວທາງຂອງພັກຂອງລັດ. ໃນນາມຂະແໜງການສຶກສາຂອງພວກເຮົາ ຖືວ່າແມ່ນເປັນວຽກໜຶ່ງຢູ່ໃນຫ້າຫຼັກມູນການສຶກສາ. ສະນັ້ນ ເມືອງຄຳຂອງພວກເຮົາກໍມີຫຼາຍໂຮງຮຽນທີ່ຈະໄດ້ເປີດບັ້ນການແຂ່ງຂັນ ແຕ່ເຂົາເຈົ້າບໍ່ໄດ້ເຮັດໃຫຍ່ປານສ່ຳນີ້ເນາະ. ສະແດງວ່າໂຮງຮຽນຂອງພວກເຮົາກໍເປັນໂຮງຮຽນໜຶ່ງທີ່ໄດ້ເຊື້ອເຊີນທາງຂັ້ນເທິງ ໄດ້ມາເຂົ້າຮ່ວມໃນການແຂ່ງຂັນ ແລ້ວກໍມາເປັນສັກຂີພິຍານໃນການປະກວດບົດຟ້ອນ ບົດຮ້ອງ ບົດເພງ. ສະນັ້ນຫຼາຍໂຮງຮຽນກໍຖືວ່າເຮັດໄດ້ ແຕ່ກໍຍັງບໍ່ທັນໄດ້ເຊື້ອເຊີນທາງການນຳຂອງເມືອງມາ ແລະ ຢູ່ໃນນີ້ບວກສົມທົບກຳລັງແຮງງານ ກໍຄືທາງຄູອາຈານທີ່ໄດ້ລົງມາຝຶກຫັດເນາະ. ອາທິດນີ້ກໍຖືວ່າເປັນອາທິດທີ 7 ຫຼືວ່າທີ 8 ລະ? ອາທິດທີ 7 ເນາະ, ຕື່ມ 3 ອາທິດ ເຮົາກໍຊິໄດ້ກັບສູ່ກົມກອງ. ມື້ກ່ອນຖືວ່າທາງອາຈານກໍໄດ້ມາທາບທາມໂຮງຮຽນໃດທີ່ຈະຕ້ອນຮັບຄູຝຶກຫັດເນາະ, ບວກໃສ່ກັບທາງອາຈານຢູ່ຂັງໄຂ່ ເພື່ອເພິ່ນກໍໄດ້ແນໃສ່ທາງໂຮງຮຽນ ມຊ ນາປາຂອງພວກເຮົາ ແລ້ວກະໂຮງຮຽນປະຖົມບ້ານບົວ ຫຼືວ່າປະຖົມພູວຽງ ແລ້ວກະປະຖົມຂັງແຂກເນາະ, ຖືວ່າແມ່ນສາມໂຮງຮຽນນີ້ເປັນທີ່ວ່າຮັບ. ສະນັ້ນຢູ່ໃນຂະແໜງມັດທະຍົມ ແລະ ແມ່ນມອບໃຫ້ທາງໂຮງຮຽນ ມຊ ນາປາຂອງພວກເຮົາ ຖືວ່າຮັບເນາະ. ສະນັ້ນອີກເທື່ອໜຶ່ງ ໃນນາມຂ້າພະເຈົ້າ ຕາງໜ້າໃຫ້ຂອງເມືອງ ກໍຊິບໍ່ມີຫຍັງເນາະ, ມີແຕ່ຂອງຂວັນເລັກໆນ້ອຍໆ ເພື່ອມາມອບໃຫ້ທາງໂຮງຮຽນ ເພື່ອສົມທົບໃສ່ກັບລາງວັນ ຫຼືວ່າຂອງຂວັນ. ຊັ້ນຕໍ່ໄປນີ້ ຂໍຮຽນເຊີນທາງອາຈານ ວົງຄຳ ເລຂາພັກອຳນວຍການໂຮງຮຽນ ຂຶ້ນຮັບຂອງຂວັນຈາກສຶກສາເມືອງເນາະ, ເປັນຊອງນ້ອຍໆ ແຕ່ວ່າເນື້ອໃນມັນກໍນ້ອຍເນາະ. ທ່ານ ຂໍຮຽນເຊີນອາຈານ. ບໍ່ຫຼວງບໍ່ຫຼາຍ ແຕ່ກໍສົມທົບກັບຄູອາຈານ. ສະນັ້ນອີກເທື່ອໜຶ່ງ ຂ້າພະເຈົ້າໃນນາມຜູ້ທີ່ເຂົ້າຮ່ວມພິທີຂອງພວກເຮົາ, ຊັ້ນພິທີຂອງພວກເຮົາກໍຖືວ່າໄດ້ດຳເນີນມາຕັ້ງແຕ່ໄດ້ເດືອນປາຍແລ້ວ ຕາມທີ່ເຂົາເຈົ້າລາຍງານເນາະ. ສະນັ້ນມື້ນີ້ກໍຖືວ່າເປັນມື້ສຸດທ້າຍທີ່ເຮົາໄດ້ມອບຂອງຂວັນລາງວັນ. ສະນັ້ນໃນນາມຂ້າພະເຈົ້າຖືວ່າໄດ້ເຂົ້າຮ່ວມ ນະ ໂອກາດນີ້ ຂໍເຊີນຊວນບັນດາທ່ານເນາະ ປິດພິທີການແຂ່ງຂັນກິລາວັນນະຄະດີສິລະປະ ທີ່ທາງຄູຝຶກຫັດ ແລະກະຄູອາຈານ ນ້ອງນ້ອຍນັກຮຽນໄດ້ຈັດຂຶ້ນຢູ່ໃນໂຮງຮຽນ ມສ ນາປາຂອງພວກເຮົາ ໃນສົກຮຽນ 2025 ນີ້ ຂໍປິດນັບຕັ້ງແຕ່ເວລານີ້ເປັນຕົ້ນໄປເນາະ. ຂໍຂອບໃຈ.